ເຈົ້າ ອັນນີ້ແມ່ນຂ້າພະເຈົ້າແມ່ນຄົນຮັບຜິດຊອບ ເປັນຫົວໜ້າຄູຝຶກຈຳປີຈຳປາຢູ່ສູນຝຶກຫຼັກ 16 ເນາະ. ການຝຶກແອບນີ້ລະແມ່ນເຮົາເລີ່ມແຕ່ວັນເສົາວັນທິດເນາະ ເລີ່ມແຕ່ 7 ໂມງເຄິ່ງຫາ 9 ໂມງ ທຸກໆເສົາທິດເນາະ. ແລະ ນັກກິລາທີ່ມາແອບນີ້ເຮົາກໍມີສີ່ລຸ້ນເນາະ ເຮົາກໍມີອັນນ່າ U8 ແລ້ວກໍ U10 U12 ແລະ U14 ເນາະ ເຮົາແອບກັນ. ແລ້ວຄູຝຶກເຮົາທັງເບິດເຮົານີ້ ເຮົາກໍມີສີ່ຄົນເນາະ ປະຈຳຢູ່ແຕ່ລະລຸ້ນ. ແລະ ການແອບກໍແມ່ນແອບຕາມວິຊາການເນາະ ແອບຕາມບົດທີ່ເຮົາໄດ້ມີການວາງແຜນບົດຝຶກແອບ ແຕ່ອາທິດທີ 1 ຈົນຮອດອາທິດທີ 10 ເຈົ້າ. ສະນັ້ນລະ ເຮົາໄດ້ມີການລົງໂຄສະນາເນາະ ແລ້ວເຮົາກໍເຮັດອັນນ່າ ອອກອັນນ່າ ໂບຊົວ ຫຼືວ່າແຜ່ນພັບຫັ້ນ ອັນແຈ້ງແຕ່ລະຜູ້ປົກຄອງ ແລ້ວກໍລົງຢູ່ໃນເວັບໄຊ ລົງຢູ່ໃນວັອດແອັບຂອງກຸ່ມຜູ້ປົກຄອງໃຫຍ່ໆຫັ້ນ ເພື່ອໃຫ້ເຂົາເຈົ້າຮູ້ວ່າສູນຝຶກເຮົາຢູ່ໃສ. ຂ້າພະເຈົ້າກໍຢາກໃຫ້ເຊີນຊວນພໍ່ແມ່ທີ່ມີລູກຫຼານທີ່ວ່າມັກຮັກໃນການເຕະບານຫັ້ນແຫຼະ ເພື່ອວ່າມາຝຶກແອບເນາະ. ເຮົາຈະມີແຜນການຝຶກແອບ ແຕ່ຂັ້ນພື້ນຖານຈົນຮອດຂັ້ນລະດັບອັນນ່າ ກ້າວໜ້າຂຶ້ນມາເນາະ. ສະນັ້ນລະ ລະຖ້ານັກກິລາຜູ້ໃດມີພອນສະຫວັນ ເຮົາກໍກຽມເອົາເຂົ້າໄປໃນ ບັນຈຸເຂົ້າໄປໃນການຝຶກແອບຢູ່ໃນສະໂມສອນ ຫຼືວ່າເຂົ້າຄັດຢູ່ໃນທີມການແຂ່ງຂັນອັນນ່າ ລີກຕ່າງໆຂອງສະຫະພັນບານເຕະແຫ່ງຊາດຈັດຂຶ້ນເນາະ ເຈົ້າ.